ເຈົ້າ ຊື່ ສາວ ສີສຸກ ສະລຸນ ມາເປັນນັກສຶກສາການແພດປີ 1 ລຸ້ນທີ 13. ມື້ນີ້ຈະມາສາທິດວິທີການສົ່ງສານນຳໃຫ້ຄົນເຈັບ. ຂັ້ນຕອນທຳອິດກໍຄືໄປສຶກສາຂໍ້ມູນຄົນເຈັບ. ສຶກສາຂໍ້ມູນຄົນເຈັບກໍຄືຖາມຊື່ ນາມສະກຸນ ບ້ານ ເມືອງ ອາຍຸ. ຫຼັງຈາກສຶກສາຂໍ້ມູນວ່າຕົງກັບເອກະສານແລ້ວ ເຮົາຈະບອກຈຸດປະສົງ. ຈຸດປະສົງກໍຄືຈະມາສົ່ງສານນ້ຳໃຫ້ຄົນເຈັບ. ຫຼັງຈາກບອກຈຸດປະສົງຮຽບຮ້ອຍແລ້ວ ເຮົາຈະມາກຽມອຸປະກອນ. ຫຼັງຈາກກຽມອຸປະກອນຮຽບຮ້ອຍແລ້ວ ເຮົາຈະໄປລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກລ້າງມືຄົບຫ້າຂັ້ນຕອນແລ້ວ ເຮົາກໍຈະມາກຽມອຸປະກອນ. ໄດ້ເງິນເທົ່າໃດ 18 ລ້ານ. ຮຽບຮ້ອຍແລ້ວ ຈະມາເບິ່ງວັນເດືອນປີເບີດອາຍຸ. ຈະມາເບິ່ງສາຍ ຈະເບິ່ງວັນເດືອນປີເບີດອາຍຸ. ຫຼັງຈາກເບິ່ງວັນເດືອນປີເບີດອາຍຸແລ້ວ ເຮົາເອົາ ຫຼັງຈາກນັ້ນ ເຮົາຈະມາເບິ່ງວັນເດືອນປີເບີດອາຍຸ ເບິ່ງຮຽບຮ້ອຍແລ້ວ ເຮົາຈະມາທຳການອະນາໄມ. ອະນາໄມຮຽບຮ້ອຍແລ້ວ ເຮົາຈະເອົາສາຍ ຫຼັງຈາກນັ້ນເຮົາຈະກວດເບິ່ງສາຍ ບໍ່ມີສາຍຂາດ. ຫຼັງຈາກນັ້ນເຮົາຈະເປີດຊ່ອງສູບອາກາດ ແລ້ວໄລ່ນ້ຳອອກຈາກສາຍ ໄລ່ອາກາດອອກຈາກສາຍ. ຫຼັງຈາກໄລ່ອາການອອກຈາກສາຍຮຽບຮ້ອຍແລ້ວ ບອກໃຫ້ນອນ ຫຼັງຈາກນັ້ນ ເຮົາມາເອົາສຳລີ ແລ້ວເອົາສາຍຢາງ ສົ່ງນ້ຳ. ເຮົາຈະໄປຫາຄົນເຈັບ. ຫຼັງຈາກນັ້ນເຮົາຈະມາຖາມຊື່ຄົນເຈັບ. ເຮົາຈະໃສ່ຜ້າປູກ່ອນເພື່ອບໍ່ໃຫ້ເປື້ອນ. ຂໍອະນຸຍາດເດີ. ຫຼັງຈາກນັ້ນເຂົາຈະມາ ອັນນີ້ຮັດສາຍຢາງຄົນເຈັບ. ມານອນໄດ້ມາ ຕາສີ ຫຼັງຈາກນັ້ນເຮົາກໍມາໃສ່ເຂັມແທງ. ເຮົາຈະແທງ ເຮົາຈະໃສ່ສຳລີເຊັດກ່ອນ. ຫຼັງຈາກເຊັດຮຽບຮ້ອຍແລ້ວ ເຮົາຈະມາ ເຮົາຈະຕັ້ງມືເປັນ 45 ອົງສາ ແລ້ວຫຼັງຈາກນັ້ນໃຫ້ມັນເປັນມຸມ 15 ອົງສາ. ຫຼັງຈາກນັ້ນ ຕິດຮຽບຮ້ອຍແລ້ວ ໃສ່ນ້ຳ ເຮົາກໍຈະມາໃສ່ນ້ຳຄົນເຈັບ ເຮົາຈະທຳການແກະສາຍອອກ ແກະສາຍຢາງທີ່ເຮົາມັດອອກ. ຫຼັງຈາກນັ້ນເຮົາຈະທຳການຖອດເຂັມໂດຍເອົາມືໜີບໄວ້ໃນຫົວເຂັມ ທຳການຖອດ. ຫຼັງຈາກນັ້ນເຮົາຈະຄ່ອຍປ່ອຍອອກເພື່ອໃຫ້ເລືອດໄຫຼອອກ ຄ່ອຍໄຫຼອອກ ເພື່ອມາຈຸນີ້ ເຮົາກໍຈະໃສ່ສາຍ. ຫຼັງຈາກຮຽບຮ້ອຍແລ້ວ ເພື່ອບໍ່ໃຫ້ເລືອດໄຫຼຍ້ອນກັບ ເຮົາຈະທຳການພັບສາຍ. ຍ້າຍສາຍໃຫ້ເໝາະສົມ. ຫຼັງຈາກນັ້ນ ເຮົາຈະມາເກັບອຸປະກອນ. ເມື່ອເຮົາເກັບມ້ຽນອຸປະກອນຮຽບຮ້ອຍແລ້ວ ເຮົາຈະໄປທຳການລ້າງມື. ຫຼັງຈາກລ້າງມືຄົບຫ້າຂັ້ນຕອນຮຽບຮ້ອຍແລ້ວ ເຮົາກໍຈະມາເບິ່ງອາການຄົນເຈັບ ກໍຄືຕ້ອງບັນທຶກວັນເວລາທີ່ໃສ່ ກ່ອນ ແລະ ຫຼັງໃສ່ ເຮົາຈະສັງເກດອາການຂອງຄົນເຈັບ. ຫຼັງຈາກນັ້ນ ການລາຍງານຂອງນ້ອງກໍເປັນພຽງເທົ່ານີ້. ຂອບໃຈ.